ຕໍ່ກັບເຫດການສະເທືອນຂວັນທີ່ວ່າມີຄົນຮ້າຍຍິງເຈົ້າໜ້າທີ່ເສຍຊີວິດຢູ່ທີ່ເມືອງຫ້ວຍຊາຍ ແຂວງບໍ່ແກ້ວ, ເຊິ່ງວ່າໃນລ່າສຸດນີ້ທາງການໄດ້ອອກມາຢືນຢັນເປັນທີ່ຮຽບຮ້ອຍ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຫົວຂໍ້ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງເຫດການອຸກອາດອີກເຊັ່ນເກົ່າ, ເພາະວ່າຂ້າພະເຈົ້າໄດ້ລົງຄລິບໄປກ່ອນໜ້ານີ້ແລ້ວ. ແຕ່ວ່າໃນມື້ນີ້ຂ້າພະເຈົ້າຈະມາອັບເດດຕື່ມ, ເພາະວ່າມີການຢືນຢັນຈາກທາງການ. ເຊິ່ງວ່າຂ່າວນີ້ກໍກາຍເປັນປະເດັນທີ່ສັງຄົມຈັບຕາ ແລະ ກໍຕິດຕາມຢ່າງໃກ້ຊິດ, ເພາະວ່າຫຼາຍຄົນຢາກຮູ້ຕົ້ນເຫດ ແລະ ກໍແຮງຈູງໃຈໃນການກໍ່ເຫດໃນຄັ້ງນີ້ ວ່າຍ້ອນສາເຫດອັນໃດຄົນຮ້າຍຈຶ່ງກ້າລົງມືຍິງເຈົ້າໜ້າທີ່ກາງຊຸມຊົນແບບນີ້. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງການຢືນຢັນຢ່າງເປັນທາງການຈາກເພຈຄວາມສະຫງົບທີ່ວ່າເຂົາເຈົ້າໄດ້ລົງເອົາໄວ້. ກໍຄືວ່າເກີດເຫດສະເທືອນຂວັນ ສ້າງຄວາມຕື່ນຕົກໃຈ ແລະ ຂວັນເສຍໃຫ້ກັບພໍ່ແມ່ປະຊາຊົນເຂດເມືອງຫ້ວຍຊາຍ. ກໍຄືວ່າມີຄົນຮ້າຍລັກລອບຍິງເຈົ້າໜ້າທີ່ຕຳຫຼວດ ໃນຂະນະທີ່ກຳລັງໄປຮັບລູກຢູ່ບໍລິເວນໂຮງຮຽນສູນດຣີມ, ເຮັດໃຫ້ເຈົ້າໜ້າທີ່ຖືກຍິງເສຍຊີວິດຄາທີ່ໃນບໍລິເວນໂຮງຮຽນ ແລະ ກໍມີນັກຮຽນໄດ້ຮັບບາດເຈັບເລັກນ້ອຍໜຶ່ງຄົນທີ່ວ່າຖືກລຸກຫຼົງ. ເຊິ່ງວ່າຕາມການລາຍງານຂອງເຈົ້າໜ້າທີ່ ປກສ ແຂວງບໍ່ແກ້ວ ໃນເບື້ອງຕົ້ນໃຫ້ຮູ້ວ່າ ໃນມື້ວັນທີ 17 ພະຈິກ 2025 ເວລາ 16 ໂມງ 15 ນາທີ ໄດ້ຮັບແຈ້ງວ່າມີເຫດຄາດຕະກຳເກີດຂຶ້ນຢູ່ພາຍໃນໂຮງຮຽນສູນດຣີມ ບ້ານໃຫຍ່ຫ້ວຍຊາຍໃຕ້ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ຈາກນັ້ນເຈົ້າໜ້າທີ່ທີ່ກ່ຽວຂ້ອງໄດ້ລົງກວດກາສະຖານທີ່ເກີດເຫດຕົວຈິງ, ຈຶ່ງສາມາດຮູ້ໄດ້ວ່າໃນມື້ວັນທີ 17 ພະຈິກ 2025 ເວລາ 16 ໂມງ 10 ນາທີ, ພັນໂທ ສົມພັນ ຈັນທະວົງ ອາຍຸ 47 ປີ, ຮອງຫົວໜ້າຫ້ອງຕຳຫຼວດກອງບັນຊາການ ປກສ ແຂວງບໍ່ແກ້ວ, ເຊິ່ງວ່າປັດຈຸບັນຢູ່ບ້ານໃຫຍ່ນ້ຳເກິ່ງເກົ່າ ເມືອງຫ້ວຍຊາຍ ແຂວງບໍ່ແກ້ວ, ເຊິ່ງວ່າໄດ້ເຂົ້າໄປຮັບລູກຊາຍຢູ່ໂຮງຮຽນສູນດຣີມ. ແຕ່ເວລານັ້ນ ໃນຂະນະທີ່ກຳລັງຍ່າງອອກມາຈາກໂຮງຮຽນ, ໄດ້ມີຄົນຮ້າຍຈຳນວນໜຶ່ງຄົນບໍ່ຮູ້ຊື່ ສວມໝວກກັນນັອກສີຂາວ ຍ່າງເຂົ້າໄປຫາ ແລະ ກໍໄດ້ໃຊ້ປືນສັ້ນບໍ່ຮູ້ຊະນິດ ຍິງໃສ່ດ້ານຫຼັງຈຳນວນຫຼາຍນັດ, ເຮັດໃຫ້ຜູ້ກ່ຽວລົ້ມລົງກັບທີ່. ພາຍຫຼັງເກີດເຫດ, ຄົນຮ້າຍກໍໄດ້ແລ່ນອອກມາ ແລະ ກໍຂັບຂີ່ລົດຈັກຍີ່ຫໍ້ເວບ 110i ສີດຳແດງ ທີ່ວ່າບໍ່ມີປ້າຍທະບຽນ ຂີ່ຫຼົບໜີໄປຢ່າງໄວວາ. ສ່ວນຜູ້ທີ່ໄດ້ຮັບບາດເຈັບແມ່ນນຳຖືກສົ່ງໂຮງໝໍແຂວງບໍ່ແກ້ວ ແລະ ກໍເສຍຊີວິດໃນເວລາຕໍ່ມາ. ເຊິ່ງຕໍ່ກັບເຫດການດັ່ງກ່າວ ຍັງເຮັດໃຫ້ນັກຮຽນໄດ້ຮັບບາດເຈັບເລັກນ້ອຍໜຶ່ງຄົນ, ເຊິ່ງເປັນເພດຊາຍ, ໂດຍຖືກສະເກັດລູກປືນເຂົ້າບໍລິເວນແຂ້ງເບື້ອງຊ້າຍຈຳນວນໜຶ່ງຈຸດ. ເຊິ່ງວ່າຜ່ານການເກັບກຳຂໍ້ມູນຢູ່ສະຖານທີ່ເກີດເຫດ, ພົບເຫັນກະສອບລູກປືນຂະໜາດ 9 ມມ ຕົກຢູ່ສະຖານທີ່ເກີດເຫດແປດອັນ ແລະ ໃນປັດຈຸບັນນີ້ເຈົ້າໜ້າທີ່ກໍກຳລັງເລັ່ງສືບສວນສອບສວນ, ຕິດຕາມ ແລະ ແກະຮອຍກ້ອງວົງຈອນປິດທີ່ຢູ່ສະຖານທີ່ເກີດເຫດຢ່າງລະອຽດ ເພື່ອນຳຈັບຜູ້ກໍ່ເຫດມາລົງໂທດຕາມກົດໝາຍໃຫ້ໄດ້. ແລະ ໃນຂ່າວໂຕນີ້ມີຕົ້ນຕໍມາຈາກກົມສື່ມວນຊົນ ປກສ ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ເຊິ່ງວ່າຕອນນີ້ປະເດັນໃຫຍ່ທີ່ວ່າສັງຄົມລໍຖ້າຄວາມຄືບໜ້າເລື່ອງຂອງການຈັບກຸມຄົນຮ້າຍ, ເຊິ່ງອີງຕາມຈາກພາບກ້ອງວົງຈອນປິດທີ່ເກີດເຫດ ສັງເກດເຫັນວ່າ ພັນໂທ ສົມພັນ ຈັນທະວົງ ຂັບລົດຟໍຈູເນີສີຂາວມາຮັບລູກທີ່ໂຮງຮຽນສູນດຣີມ. ໃນຂະນະທີ່ພັນໂທ ສົມພັນ ຈັນທະວົງ ກຳລັງຍ່າງອອກຈາກລົດ, ກໍມີຄົນຮ້າຍທີ່ວ່າສະກົດຮອຍຕາມ ແລະ ຍ່າງມາພ້ອມກັນທາງດ້ານຫຼັງ, ເຊິ່ງວ່າພຶດຕິກຳຂອງຄົນຮ້າຍມີລັກສະນະໃຈເຢັນ ແລະ ຕິດຕາມຢູ່ບໍ່ຫ່າງ, ສວມຮອຍເປັນຜູ້ປົກຄອງມາຮັບລູກຄືກັນ, ຈຶ່ງບໍ່ເປັນທີ່ຜິດສັງເກດ. ເຊິ່ງວ່າທັງສອງຄົນກໍຍ່າງຫ່າງກັນບໍ່ເຖິງ 10 ແມັດ, ໃນຂະນະທີ່ພັນໂທ ສົມພັນ ຈັນທະວົງ ຍ່າງເຂົ້າໄປໃນພື້ນທີ່ເຂດໂຮງຮຽນ, ຄົນຮ້າຍກໍໄປຢືນພິງກຳແພງຢູ່ທາງໜ້າໂຮງຮຽນ ລໍຈັງຫວະ ແລະ ກໍໂອກາດຢ່າງໃຈເຢັນ. ໃນຂະນະນັ້ນກໍມີຜູ້ຄົນຈຳນວນຫຼາຍກຳລັງຍ່າງໄປມາ, ເນື່ອງຈາກເປັນເວລາເລີກໂຮງຮຽນພໍດີ. ຫຼັງຈາກນັ້ນບໍ່ນານ, ຄົນຮ້າຍກໍໄດ້ຍ່າງເຂົ້າໄປໃນພື້ນທີ່ໂຮງຮຽນປະມານ 3 ຫາ 5 ແມັດ, ກ່ອນທີ່ຈະຍົກປືນຂຶ້ນຍິງໃສ່ດ້ານຫຼັງຂອງພັນໂທ ສົມພັນ ຈັນທະວົງ ຈຳນວນຫຼາຍນັດ, ເຊິ່ງສຽງດັງຈາກປືນເຮັດໃຫ້ຜູ້ຄົນໃນທີ່ເກີດເຫດແຕກຕື່ນຢ່າງແຮງ ແລະ ແລ່ນໜີຕາຍອອກຈາກໂຮງຮຽນ. ໃນຂະນະທີ່ພັນໂທ ສົມພັນ ຈັນທະວົງ ລົ້ມລົງ, ຄົນຮ້າຍກໍຟ້າວແລ່ນອອກຈາກຮົ້ວຂອງໂຮງຮຽນທັນທີ. ກ່ອນທີ່ຈະໄປຂັບເອົາລົດຈັກເວບ 110i ທ່ານຜູ້ຊົມ ທີ່ວ່າບໍ່ຕິດປ້າຍທະບຽນ ຫຼົບໜີໄປຢ່າງໄວວາ. ໃນເວລາຕໍ່ມາ, ຫຼັງຈາກທີ່ເລື່ອງລາວສະຫງົບລົງ, ເຈົ້າໜ້າທີ່ຕຳຫຼວດໄດ້ເຂົ້າໄປໃນທີ່ເກີດເຫດ ແລະ ຫວັງຈະຊ່ວຍຢື້ຊີວິດຂອງພັນໂທ ສົມພັນ ຈັນທະວົງ ໄວ້ດ້ວຍການຟ້າວນຳໂຕສົ່ງໂຮງໝໍ ເພື່ອທີ່ຈະໃຫ້ແພດຊ່ວຍ. ແຕ່ວ່າຊ້າເກີນໄປທ່ານຜູ້ຊົມ, ພັນໂທ ສົມພັນ ຈັນທະວົງ ໄດ້ເສຍຊີວິດໃນເວລາຕໍ່ມາ, ເນື່ອງຈາກວ່າລູກປືນໄດ້ເຂົ້າໄປເຖິງຈຸດສຳຄັນ. ເຊິ່ງຂໍ້ສັງເກດຂອງເລື່ອງລາວນີ້ກໍຄືວ່າຄົນຮ້າຍມີຄວາມເປັນມືອາຊີບຫຼາຍ, ທຳໂຕເປັນປົກກະຕິໃນເວລາທີ່ຕິດຕາມພັນໂທ ສົມພັນ ຈັນທະວົງ ແລະກໍກໍ່ເຫດຢ່າງໃຈເຢັນ. ແຖມການຍິງປືນຍັງມີຄວາມແມ່ນສູງ, ເພາະນອກຈາກພັນໂທ ສົມພັນ ຈັນທະວົງ ມີຄົນຖືກລຸກຫຼົງພຽງແຕ່ຄົນດຽວ, ທັງໆທີ່ຈຸດນັ້ນມັນມີຄົນຈຳນວນຫຼວງຫຼາຍ, ທັງຜູ້ປົກຄອງ ແລະກໍເດັກນ້ອຍທີ່ວ່າກຳລັງເລີກໂຮງຮຽນ. ແລະນີ້ກໍຈະເປັນເລື່ອງລາວທັງໝົດທີ່ມັນເກີດຂຶ້ນຈິງ ແລະກໍເປັນປະເດັນໃຫຍ່ຢູ່ໃນສັງຄົມລາວໃນຕອນນີ້. ເຊິ່ງວ່າປົມເຫດ ແລະກໍແຮງຈູງໃຈໃນການກະທຳໃນຄັ້ງນີ້ ກໍຖືວ່າຍັງບໍ່ຮູ້ເທື່ອທ່ານຜູ້ຊົມເນາະ. ຖ້າຫາກວ່າມີຄວາມຄືບໜ້າ, ຂ້າພະເຈົ້າຈະມາອັບເດດໃຫ້ຟັງຕື່ມ. ເຊິ່ງໃນຕອນນີ້ເຈົ້າໜ້າທີ່ກໍກຳລັງເລັ່ງຕິດຕາມ ແລະແກະຮອຍຄົນຮ້າຍດ້ວຍການເບິ່ງກ້ອງວົງຈອນປິດ ເພື່ອນຳໂຕຄົນຮ້າຍມາລົງໂທດຕາມກົດໝາຍໃຫ້ໄດ້. ອັນນີ້ກໍຕ້ອງຂໍສະແດງຄວາມເສຍໃຈຕໍ່ກັບຄອບຄົວອີກຄັ້ງໜຶ່ງທ່ານຜູ້ຊົມເນາະ ທີ່ວ່າສູນເສຍຄົນທີ່ຮັກໄປ ແລະກໍຂໍເປັນກຳລັງໃຈໃຫ້ກັບເຈົ້າໜ້າທີ່ຕຳຫຼວດໃນການນຳຈັບຄົນຮ້າຍມາລົງໂທດຕາມກົດໝາຍໃຫ້ໄດ້. ເຊິ່ງໃນຊ່ວງນີ້ກໍຕ້ອງຍອມຮັບເລີຍວ່າເຈົ້າໜ້າທີ່ຖືກຍິງລຽນຕິດກັນເລີຍທ່ານຜູ້ຊົມ, ເພາະວ່າກ່ອນໜ້ານີ້ກໍມີອີກໜຶ່ງກໍລະນີທີ່ວ່າຂ້າພະເຈົ້າໄດ້ນຳສະເໜີໄປ ກໍຄືວ່າເຈົ້າໜ້າທີ່ຖືກຄົນຮ້າຍຍິງເສຍຊີວິດໃນຂະນະທີ່ປະຕິບັດໜ້າທີ່. ກໍຄືວ່າ EP ກ່ອນໜ້ານີ້ທີ່ວ່າຂ້າພະເຈົ້າໄດ້ລົງໄປໃນຂ່າວ ກໍຄືວ່າຍັງບໍ່ລະອຽດເທື່ອ ແລ້ວກໍຍັງບໍ່ມີການລາຍງານຈາກທາງການຕໍ່ກັບເຫດການທີ່ມັນເກີດຂຶ້ນ. ຕາມທີ່ຂ້າພະເຈົ້າໄດ້ໄປຊອກຂໍ້ມູນມາ ກໍຄືວ່າຄົນທີ່ເສຍຊີວິດຊື່ວ່າສະຫາຍພັນໂທ ດວງແກ້ວ ໄຊນະຄອນ ເຊິ່ງວ່າໄດ້ປະຕິບັດໜ້າທີ່ຈົນວິນາທີສຸດທ້າຍ. ເຊິ່ງວ່າໃນວັນທີ 11 ເດືອນ 11 2025 ເວລາປະມານ 15 ໂມງ 30 ນາທີ, ຄົນຮ້າຍໄດ້ໃຊ້ອາວຸດປືນປະທະກັບເຈົ້າໜ້າທີ່ ເຮັດໃຫ້ເຈົ້າໜ້າທີ່ຕຳຫຼວດເສຍຊີວິດໜຶ່ງລາຍ ຢູ່ບ້ານດົງໂດກ ເມືອງໄຊທານີ ນະຄອນຫຼວງວຽງຈັນ. ເຊິ່ງວ່າລາຍງານເບື້ອງຕົ້ນກໍໃຫ້ຮູ້ວ່າ ເຈົ້າໜ້າທີ່ໄດ້ຮັບແຈ້ງໃຫ້ລົງໄປແກ້ໄຂເປົ້າໝາຍຢູ່ຈຸດດັ່ງກ່າວ ຈົນນຳໄປສູ່ການສູນ ຂໍອະໄພ ຈົນນຳໄປສູ່ການປະທະກັນຢ່າງຮຸນແຮງ. ຫຼັງຈາກນັ້ນບໍ່ນານ, ເຈົ້າໜ້າທີ່ສາມາດຈັບກຸມຄົນຮ້າຍໄດ້, ເຊິ່ງວ່າຄົນຮ້າຍມີລັກສະນະຄ້າຍກັບຄົນຕ່າງປະເທດ ແລະກໍມີລາຍເຕັມໂຕທ່ານຜູ້ຊົມ, ແຕ່ວ່າຍັງບໍ່ມີຂໍ້ມູນລະບຸຊັດເຈນເທື່ອວ່າແມ່ນຄົນລາວ ຫຼືວ່າຄົນຕ່າງຊາດ. ສຳລັບຂ່າວນີ້ກໍຄືວ່າມີຂໍ້ມູນໜ້ອຍທ່ານຜູ້ຊົມ, ແຕ່ເນື່ອງຈາກວ່າຂໍ້ມູນຍັງບໍ່ມີການເປີດເຜີຍອອກມາເນາະ, ຖ້າຫາກວ່າມີການເປີດເຜີຍອອກມາ ກໍຍັງບໍ່ມີການຢືນຢັນຈາກເປັນທາງການ, ຂ້າພະເຈົ້າກໍບໍ່ກ້າທີ່ຈະນຳສະເໜີອອກໄປເນາະ, ຢ້ານມັນບິດເບືອນຫັ້ນນະ. ສຳລັບງານຊາປະນະກິດສົບພັນໂທ ດວງແກ້ວ ໄຊນະຄອນ ໄດ້ຈັດຂຶ້ນຢ່າງສົມກຽດໃນມື້ວັນທີ 13 ພະຈິກ 2025 ທີ່ປ່າຊ້ານິລະນາມ ບ້ານໂພນມີໃຕ້ ເມືອງໂພນໂຮງ ແຂວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ຄຳພັນ ສິດທິດຳພາ ເຈົ້າແຂວງວຽງຈັນ, ມີຫົວໜ້າ, ຮອງຫົວໜ້າຫ້ອງກອງບັນຊາການ ປກສ ແຂວງ, ຕາງໜ້າກະຊວງປ້ອງກັນຄວາມສະຫງົບ ແລະກໍນາຍພົນຕຳຫຼວດ ຂັ້ນການນຳຂັ້ນແຂວງ, ເມືອງ ແລະ ຍາດພີ່ນ້ອງເຂົ້າຮ່ວມ, ທ່າມກາງບັນຍາກາດທີ່ໂສກເສົ້າເສຍໃຈຂອງຄອບຄົວ, ຍາດພີ່ນ້ອງ ແລະກໍການຈັດຕັ້ງທຸກພາກສ່ວນ. ແລະ ຂ້າພະເຈົ້າກໍຂໍສະແດງຄວາມເສຍໃຈຕໍ່ການຈາກໄປນີ້ດ້ວຍ, ເຊິ່ງວ່າໃນເດືອນນີ້ກໍຖືວ່າສູນເສຍບຸກຄະລາກອນຕຳຫຼວດໄປເຖິງສອງລາຍທ່ານຜູ້ຊົມ. ເຊິ່ງວ່າທຸກອາຊີບນີ້ມີຄວາມສ່ຽງເນາະ ໃນປັດຈຸບັນນີ້ນະ, ຈົ່ງປະຕິບັດໜ້າທີ່ໂດຍຄວາມລະມັດລະວັງ ແລະກໍມີຄວາມຮັບຜິດຊອບສູງໃນທຸກພາລະກິດ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ, ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ, ແລ້ວເຮົາຈະເຂົ້າໄປອ່ານ ແລະກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ.